ຄລິບນີ້ຈະພາໄປຮຽນວິທີການຄິດໄລ່ determinant ຫຼືວ່າ determinant ຂອງມາຕິກຂະໜາດ2x2 ຫຼືວ່າສອງແຖວສອງຖັນນັ້ນ ເຮົາຈະຄິດໄລ່ແນວໃດ? ສະບາຍດີນ້ອງນັກຮຽນທຸກໆຄົນ. ຄລິບນີ້ເຮົາມາຮູ້ຈັກກ່ຽວກັບວິທີການຄິດໄລ່ determinant ຂະໜາດ2x2 ກໍຄືສອງແຖວສອງຖັນນັ້ນ ເຮົາຈະເຮັດແນວໃດ? ເຊິ່ງອັນນີ້ອາຈານກຽມມາມີຢູ່ສາມຂໍ້ ຖ້າເຂົ້າໃຈໃນສາມຂໍ້ນີ້ແລ້ວ ບໍ່ວ່າຈະເຫັນເລກຢູ່ໃສກະແລ້ວແຕ່ ຖ້າເປັນລັກສະນະຂະໜາດ2x2 ແມ່ນເຮົາສາມາດໃຊ້ວິທີນີ້ນຳໃຊ້ການແກ້ໄດ້ເລີຍ. ເຮົາມາເບິ່ງຂໍ້ທີໜຶ່ງ determinant ຂອງມາຕິກທີ່ມີອົງປະກອບແມ່ນ 3 4 5 6 ອັນນີ້ເອີ້ນສອງແຖວສອງຖັນ. ໃນນີ້ວິທີການຄິດໄລ່ໃຫ້ນ້ອງຮຽນນັ້ນຈື່ການຂົນຂວາຍແບບນີ້ນີ້ເລີຍ. ອັນນີ້ເປັນເຄື່ອງໝາຍບວກ ຕົວນີ້ເປັນເຄື່ອງໝາຍລົບ. ສະນັ້ນເຮົາກໍສັງເກດຈາກລູກສອນຕົວນີ້ເລີຍ. ເລີ່ມຈາກ 3 ຄູນ 6 ອັນນີ້ເປັນເຄື່ອງໝາຍບວກ ແລະ ບັດນີ້ຕໍ່ມາຈະເປັນທາງທິດລົບ ກໍຄື 5 ຄູນ 4 ລົບຕົວນີ້ແມ່ນຈາກສູດຂອງເຮົານີ້ເລີຍ 5 ຄູນ 4 3 6 18 ລົບໃຫ້ 5 ຄູນ 4 ເທົ່າກັບ 20 18 ລົບ 20 ເທົ່າກັບລົບ 2. ອັນນີ້ແມ່ນເປັນຂໍ້ທີໜຶ່ງ. ບັດນີ້ຂໍ້ທີສອງ determinant ຂອງມາຕິກທີ່ມີອົງປະກອບແມ່ນລົບ 3 0 6 9 ອັນນີ້ກໍໃຊ້ວິທີດຽວກັນເລີຍ ກໍຄືຂົນຂວາຍເລີຍ. ອັນນີ້ເປັນເຄື່ອງໝາຍບວກ ສະນັ້ນລົບ 3 ຄູນ 9 ລົບໃຫ້ ບັດນີ້ 6 ຄູນ 0 6 ຄູນ 0 3 9 27 ກໍຈະເປັນລົບ 27 ລົບ 6 ຄູນ 0 ເທົ່າກັບ 0 ລົບ 27 ລົບ 0 ເທົ່າກັບລົບ 27. ອັນນີ້ເປັນຂໍ້ທີສອງ. ບັດນີ້ມາເບິ່ງຂໍ້ທີສາມ. ຂໍ້ທີສາມ determinant ຂອງມາຕິກທີ່ມີຂະໜາດ 2 2 ເຊັ່ນກັນ ກໍຄືອົງປະກອບແມ່ນ 4 5 ລົບ 6 7. ວິທີການແກ້ກະແບບດຽວກັນນີ້ເລີຍ. ເຮົາເລີ່ມຈາກທິດບວກສາກ່ອນ 4 ຄູນ 7 4 ຄູນ 7 ລົບຕົວນີ້ຈາກສູດ ລົບ 6 ຄູນໃຫ້ 5 4 7 28 ລົບຄູນລົບເປັນບວກ ຈະເປັນບວກ 6 5 30 28 ບວກ 30 ເທົ່າກັບ 58. ອັນນີ້ເປັນຂໍ້ທີສາມ. ອັນນີ້ແມ່ນວິທີການຄິດໄລ່ determinant ຂະໜາດ2x2 ແມ່ນເຮົາເຮັດວິທີນີ້. ຫາກວ່າຄລິບນີ້ຖືກໃຈກໍຝາກທຸກຄົນນັ້ນກົດໃຈ, ໄລກ໌, ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ.